ທາງຄະນະຈັດຕັ້ງແຂວງອຸດົມໄຊໄດ້ຈັດກອງປະຊຸມເຊື່ອມຊຶມນິຕິກຳ ກ່ຽວກັບການປັບປຸງກົງຈັກການຈັດຕັ້ງໃຫ້ກັບພະນັກງານລັດຖະກອນ ບັນດາພະແນກການອົງການຈັດຕັ້ງທາງແຂວງທາງອຸດົມໄຊ. ກອງປະຊຸມຈັດຂຶ້ນໃນວັນທີ 18 ມິຖຸນາຜ່ານມາ, ໂດຍການເປັນປະທານຂອງທ່ານ ສຸວັດ ມະຫາວົງສະໜັ່ນ ຫົວໜ້າຄະນະຈັດຕັ້ງແຂວງອຸດົມໄຊ, ມີພະນັກງານລັດຖະກອນ ບັນດາພະແນກການອົງການຂັ້ນແຂວງ ເຂົ້າຮ່ວມ. ພິທີໄດ້ຜ່ານບັນດານິຕິກຳກ່ຽວກັບການປັບປຸງກົງຈັກການຈັດຕັ້ງ, ໂດຍສະເພາະມະຕິ 03/ຄບສພ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິ 05/ສພສ ວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ມະຕິກອງປະຊຸມສະພາປະຊາຊົນແຂວງ ວ່າດ້ວຍການຮັບຮອງການປັບປຸງການຈັດຕັ້ງຂອງອົງການປົກຄອງແຂວງ, ມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນແຂວງ, ມະຕິຂໍ້ຕົກລົງວ່າດ້ວຍການໂຮມກົງຈັກການຈັດຕັ້ງ, ຄຳແນະນຳ ແລະ ເລຂາທິການສູນກາງພັກ ແລະ ແຈ້ງການຄຳແນະນຳຂອງຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ ກ່ຽວກັບການປັບປຸງກົງຈັກການຈັດຕັ້ງ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນແຂວງອຸດົມໄຊຊຸດທີ 2 ໄດ້ຕົກລົງຮັບຮອງເອົາປັບປຸງກົງຈັກການຈັດຕັ້ງຂອງອົງການປົກຄອງແຂວງໃນນີ້ ໂຮມພະແນກແຜນການ ແລະ ການລົງທຶນເຂົ້າກັບພະແນກການເງິນແຂວງ, ເອີ້ນວ່າພະແນກການເງິນແຂວງ ແລະ ໂອນວຽກຈຳນວນໜຶ່ງໄປເຂົ້າກັບພາກສ່ວນອື່ນທີ່ເຫັນວ່າມີຄວາມສອດຄ່ອງ, ໂຮມພະແນກພະລັງງານ ແລະ ບໍ່ແຮ່ເຂົ້າກັບພະແນກອຸດສາຫະກຳ ແລະ ການຄ້າແຂວງ, ເອີ້ນວ່າພະແນກອຸດສາຫະກຳ ແລະ ການຄ້າແຂວງ ຫຼື ໂອນວຽກຈຳນວນໜຶ່ງໄປເຂົ້າກັບພາກສ່ວນອື່ນທີ່ເຫັນວ່າມີຄວາມສອດຄ່ອງ. ໂຮມພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຂົ້າກັບພະແນກກະສິກຳ ແລະ ປ່າໄມ້ແຂວງ, ເອີ້ນວ່າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ໂອນວຽກຈຳນວນໜຶ່ງໄປເຂົ້າກັບພາກສ່ວນອື່ນທີ່ເຫັນວ່າມີຄວາມສອດຄ່ອງ. ໂຮມພະແນກພາຍໃນແຂວງເຂົ້າກັບຄະນະຈັດຕັ້ງຂັ້ນແຂວງ ແລະ ຫ້ອງວ່າການແຂວງ, ເອົາວຽກຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆທີ່ສອດຄ່ອງກັບພາລະບົດບາດຄະນະຈັດຕັ້ງແຂວງ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປເຂົ້າກັບຄະນະຈັດຕັ້ງແຂວງ, ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກຂົງເຂດດັ່ງກ່າວ ໄປຂຶ້ນກັບຫ້ອງວ່າການແຂວງ ແລະ ອົງການອື່ນທີ່ເຫັນວ່າມີຄວາມສອດຄ່ອງ, ໂອນວຽກສື່ມວນຊົນ ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວ ໄປຂຶ້ນກັບຄະນະໂຄສະນາອົບຮົມແຂວງ, ປ່ຽນຊື່ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ເປັນຊື່ໃໝ່ ເອີ້ນວ່າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ແຍກວຽກອົງການພັດທະນາ ແລະ ບໍລິຫານຕົວເມືອງ ອອກຈາກອົງການປົກຄອງແຂວງ ມາເປັນອົງການທຽບເທົ່າທີ່ຂຶ້ນກັບແຂວງ. ການປັບປຸງກົງຈັກການຈັດຕັ້ງດັ່ງກ່າວ ແມ່ນສຸມໃສ່ຄົ້ນຄວ້າ, ເລືອກເຟ້ນ, ຊັບຊ້ອນ, ຈັດວາງພະນັກງານລັດຖະກອນຄືນໃໝ່ຢ່າງຮັດກຸມ ແລະ ເປັນລະບົບ, ຈັດສັນງົບປະມານສະຖານທີ່ເຮັດວຽກຕາມຄວາມເໝາະສົມ, ເອົາໃຈໃສ່ນຳພາສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານລັດຖະກອນມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດ.